ຄັນເວົ້າເລື່ອງຫຳກໍມັນມີຫຼາຍເລື່ອງລາວ ແຕ່ບໍ່ເລົ່າສູ່ຟັງດອກ. ດຽວມື້ນີ້ມີກຸບໃຫ້ມື້ນີ້ເນາະ ບໍ່ໄດ້ມາເດີ ພໍໄດ້ໃສ່ກັນ ຊ່ວງຝົນແດ່ເນາະ. ນີ້ແຫຼະ ສ່ຳນີ້ແຫຼະ ໃສ່ວິທີໃດກໍແລ້ວແຕ່ທຸກທ່ານຊິໃສ່ເອົາ. ຂອງຝາກມາແຕ່ຫວຽດນາມ ຈິງໆວ່າຊິຊື້ອັນໃຫຍ່ນະ ມັນລົດໜ້ອຍຫຼາຍ ມັນຍາກເລີຍ ເອົາແຈກໄປເລີຍ. ໃສ່ເດີ ຫາວິທີໃສ່ໃຫ້ໄດ້ເດີ. ໄປນຳກັນ ໄປນຳກັນເນາະ. ຕອນນີ້ໄອ້ຍອດຍິ່ງຄຶດໜັກວ່າຊິໃສ່ວິທີໃດ. ໃສ່ກຸບຄົນອັນສີຊົມພູ. ເອົາ ຂອງຝາກ ຂອງຝາກເນາະ. ໂອ້ ອັນນີ້ແມ່ນໄດ້ມາຈາກອັນນັ້ນເດ້ ບ່ອນມໍລະດົກໂລກພຸ້ນເດີ ນີ້ເດີ. ຂອງເບິ່ງ ບ່ອນມໍລະດົກໂລກພຸ້ນເດ້ ສີຊົມພູເດ້ ທີ່ວ່າອັນນັ້ນນະ. ໂອ້ຍ ໄປນຳກັນ. ໂອ້ ຕາຍແລ້ວ. ນັ້ນນະ ຊື່ຫຍັງຫວາ? ອີຫຍັງ ອັນນັ້ນນະ ອີຫຍັງຫວາ? ສາງອັນສັນດັກເທີບໍ ບ່ອນນັ້ນນະອາຈານ? ຮອຍອັນສັນດັກເທີເນາະ ໄດ້ໄປຈຸດນັ້ນ. ມີແມ່ເຫຼັກ ມີຂອງອາຈານ ມີແມ່ເຫຼັກຈັບ ໂອ້ຍ ແມ່ນຄັກບໍ່ຄັກ. ໂອ້ຍ ລູກສາວບໍ່ໄດ້ມາໃຫ້ບໍ? ເປັນຈຸດໂດດເດັ່ນໃນບ່ອນຫັ້ນເນາະ. ໄປເຫັນດາບຊາມູໄຣອີກເນາະ ຊາມູໄຣແທ້ເດີ ຢູ່ຍີ່ປຸ່ນ ຢູ່ອັນນັ້ນ ເປັນເຮືອນຍີ່ປຸ່ນເດ້ ມີທີ່ໄປທີ່ມາຄັກແນ່ເດ້ ເນາະ. ເລື່ອງໜຶ່ງ ໂອ້ຍ ຈັນສັນຕິສຸກກໍບໍ່ໄດ້ ອ້າວ ເບິດແລ້ວ ອ້າວ ໂອ້ຍ ພໍດີຈະຕີບໍ່ໄດ້ຄົນດຽວ. ເອົາໄປຕອນລູກຕອນເມຍ ທ່ານ ຜອ ເອົາ ຫາວິທີໃສ່ໃຫ້ເມຍຈັກໜ້ອຍ. ທີ່ຈິງມັນມີຫຼາຍອັນຢູ່ເນາະ ແຕ່ວ່າມັນເປັນອັນນີ້ເປັນທີ່ລະລຶກອີ່ຫຼີເນາະ ເພາະວ່າຢູ່ຫວຽດນາມແມ່ນກຸບເປັນດາບ ກຸບ ມີແຕ່ກຸບເນາະ ຢູ່ຮ້ານໃດກໍເຫັນກຸບ ເປັນສັນຍະລັກຂອງເຂົາ. ບ້ານໂຄ້ງກໍແມ່ນເນາະ ເປັນບ້ານໂຄ້ງ ເປັນສົມຊື່ບ້ານໂຄ້ງ ເຂົ້າໄປແຕ່ລະເຮືອນແຕ່ລະຮ້ານທີ່ເຂົາຫ້ອຍ ແມ່ນໆ ຈົນວ່າເປັນຮ່ອງຮອຍປະຫວັດສາດກໍແມ່ນຢູ່ເນາະ ທີ່ໄປທີ່ມາ ແຕ່ຄາວສົງຄາມພຸ້ນເດ້ ແຕ່ຄາວສົງຄາມ ເປັນທີ່ລະລຶກ. ເອົາ ໄດ້ຄົບກັນບໍ່? ໄປບໍ່ທັນໄດ້ ຍົກມືຂຶ້ນ. ຊິພາໄປໃໝ່ ຊິພາໄປຊື້. ຄັນບໍ່ໄດ້ ກໍມີແຕ່ສະສົມໄປໄດ້ 350 EP ອີກເທື່ອໜຶ່ງເນາະ. ດຽວໄປທ່ຽວກັນຕໍ່ອີກ ປີໜ້າເດີ ປີໜ້າບອກທຸກທ່ານເດີ ມີອີກປະມານເດືອນທີ 5 ເນາະ. ດຽວຈະພາໄປຂີ່ກະເຊົ້າເໝືອນເດີມເນາະ. ໃຜມັກຄວາມສຽວ ໄປເຈີກັນຢູ່ທີ່ນັ້ນແຫຼະເນາະ. ສຽວແບບ ເອົາແບບສຽວສຸດສຽວໂລດ ຈາກທ່ານສຽວຢູ່ບ້ານ ຍັງໄປເຈີຢູ່ພຸ້ນ ສຽວຢູ່ຫັ້ນອີກເນາະ ສຽວກໍຢູ່ບ້ານອີກເນາະ ບັນຍາກາດມັນ. ກະຖາມເພິ່ນເນາະ ຖາມເພິ່ນວ່າມີຫຍັງແດ່ ໃກ້ຢູ່ໃກ້ຊິດກັນເນາະ ລົມກັນບັດນັ້ນ. ຄືຊິມີເລື່ອງລາວຫຼາຍຢູ່ດອກເນາະ ແຕ່ວ່າເອົານ້ຳຍ່ອຍຊື່ໆມື້ນີ້ໜ້ອຍໜຶ່ງ. ເທບຕໍ່ໄປມັນຊິມີຄ່ອຍກະຈ່າງອອກດອກວ່າເລື່ອງລາວເປັນຫຍັງ ໄປຫວຽດນາມກໍດີເນາະ. ມີແຕ່ຊິສະຫຼຸບເພີ່ມເນາະ ລາຍຊື່ທີ່ເພີ່ມຈາກເກົ່າເນາະ ຈາກເກົ່າ 39 ທີ່ອ່ານມາແລ້ວ ຊິບໍ່ອ່ານເນາະ ຊິອ່ານຜູ້ໃໝ່ເດີ ຜູ້ໃໝ່ທີ່ວ່າເອົາລາຍຊື່ເຂົ້າເພີ່ມເນາະ ທີ່ຈະໄປນ້ຳຊຳນີ້ແຫຼະ. ແຕ່ສະຫຼຸບຄ່າວໆແລ້ວປະມານ 68 ທ່ານແລ້ວເນາະ ລວມເຖິງຄະນະບໍລິຫານເດີ 68 ທ່ານ ແຕ່ວ່າລວມນີ້ແມ່ນສູງສຸດ 80 ເນາະ 80 68 ແລ້ວຍັງເຫຼືອຢູ່ເທົ່າໃດ 12 ເດີ 12 ທ່ານເທົ່ານັ້ນເດີ ທີ່ຈະເອົາເຂົ້າມາຮ່ວມໃນງານນີ້ໄດ້ ວ່າຊັ້ນຊະເນາະ. ແລະ ຊິອ່ານລາຍຊື່ເນາະ ທີ່ວ່າເຂົ້າມາເພີ່ມເນາະ. ຊຸດກ່ອນ 39 ເນາະ 39 39 40 ນີ້ແມ່ນອາຈານແກ້ວກຸຫຼອນ ສີຫາຈັກເນາະ ເພີ່ມໃໝ່ເນາະ ແລ້ວກະທ້າວສຳລານເນາະ ທ້າວສຳລານ ພົມມະສະຖິດ ນີ້ແມ່ນທີມເພັດ ເພັດພະດິນເນາະ. ແລ້ວກະທ້າວສົມພົງ ວົງສະຫວັດເນາະ ທີມເພັດເວລິນເນາະ ແລ້ວກະນາງສີດາ ນາງຈິນດາເນາະ ຄຳວົງສາ ທີມເພັດເວລິນເນາະ. 44 ເນາະ ທ່ານຍອດຊາຍ ພິມມະສານ ເພັດປາກຊ່ອງ. 45 ທ່ານ ສຸໄທ ພົງຂາວ ເພັດແກ້ວມັງກອນເນາະ. 46 ນາງໄຂ່ແກ້ວ ແກ້ວອຸດົມ ເພັດເມືອງລາວ. 47 ນາງຄຳມາ ວົງວິຈິດ ເພັດພູນທະວີຊັບ. 48 ນາງຫຼ້າ ວົງກາແສງເນາະ ວົງກາແສງ ວົງຕາແສງ ວົງຕາແສງບໍ ຕາຕໍ່ຕາ ເພັດປາກຊ່ອງ. ນາງນໍ ແກ້ວມະນີ ເພັດປາກຊ່ອງ. ນ້ອງ ນາງນ້ອງ ຈັກເດືອນ ນ້ອງມະນີ ໄປສອງຄົນນີ້ຕິ ສາມ ໄດ້ຂອງຄົນໜຶ່ງ ອັນໃດວ່າ ຜູ້ຊື່ນ້ອງຄືຊິໄປສອງຄົນນະ ສອງຄົນ ນະ ສະແດງວ່າໂອເຄເດ້ຊັ້ນເນາະ ຄັນໄປສອງ ສະແດງວ່າລາວມີກຳໄລ ສະແດງວ່າລາວມີກຳໄລເດ້ເນາະ ຊື້ໜຶ່ງທີ່ນັ່ງໄດ້ໄປສອງ. ເອີ ບໍ່ໄດ້ເນາະ ເອົາປຽບໝູ່ ເອົາປຽບໝູ່ບໍ ດຽວຟ້ອງນຳກັນເນາະ. 50 ທ່ານ ວຽງໄຊ ພົມມະໂຄດ ປ່ຽນນາມສະກຸນບໍ? ເອົານາມສະກຸນນີ້ເລີຍບໍ? ເອົາເລີຍບໍ? ເອົາເລີຍບໍ? ຈັກແລ້ວເນາະ ຄືວ່ານາມສະກຸນແນ່ນະ ຄືວ່າຕ່າງຫາກ. ເອີ ເອົາຕົວນັ້ນໄປກ່ອນ ບໍ? ໃຫ້ໂອກາດປ່ຽນ ເພັດຈະເລີນໄຊເນາະ. 51 ທ່ານ ບົວຜັນ ນາມສະກຸນ ໂອ້ ບົວຜັນ ສາ ພິມມະສອນ ສາ ພິມມະສອນ ແມ່ນ ສາ ພິມມະສອນ. ດຽວນັ້ນ ອັນນັ້ນ ອາຈານຍອດນີ້ຊິໃຫ້ລາວອັນນັ້ນ ຂຶ້ນຫົວຂໍ້ໜຶ່ງ ຕອນມື້ທີສອງເດີ ກໍຊິມີຫົວຂໍ້ ແຕ່ບໍ່ຕ້ອງໃສ່ພອຍ ສາ ພິມມະສອນ ເພາະຄັນພອຍມັນຕ້ອງຊ້ອມເດ້ ມັນຊິເກີດ ມັນຊິມີຕົວໜຶ່ງ ຕຽມຕົວລໍໆໄປໂລດເຈົ້າ ຊ້ອມໄວ້ ຢູ່ໃນລະບົບລັອກໃຫ້ໄດ້ ໜ້າຕາກໍເລີ່ມມາແລ້ວ ເອີ ມາແລ້ວ ແລ້ວເນາະ ເລີ່ມດີຂຶ້ນໄດ໋ ຮອບກ່ອນເຊົາໆ ຂຶ້ນນຳ ຄອບຄົວເລີ່ມສົມບູນດີ ພໍ່ແມ່ລູກເນາະ ແມ່ນແລ້ວ ແຕ່ກີ້ຢູ່ຄົນດຽວແລ້ວບໍ່ດີດອກ ສົມບູນເດ້ບໍ? ຜູ້ໃດໂສດຈັກເສົານີ້ຈັກໜ້ອຍ ຮະ 51 ເນາະ ພໍ່ບົວຜັນເນາະ ບົວຜັນ ສາ ທິມມະສອນ ທິມມະສອນ ສາ ທິມມະສອນ ເພັດແກ້ວປະເສີດເດີ ແມ່ນບໍ່? 52 ບາດນີ້ເນາະ ທ່ານ ສົມບູນ ເງົາສາລີ ເພັດສົມບູນເພິ່ນເນາະ ນັກຮ້ອງເນາະ ເອີ ຜູ້ນີ້ມາເນາະ 53 ທ່ານ ຄຳພູມີ ແສງທອງ ເພັດປະຕູໄຊ 54 ທ່ານ ແອ ວິພາວັນ ເພັດເສີມຊັບ ແມ່ນເນາະ ເພັດເສີມຊັບ ເພັດເສີມຊັບ 55 ທ່ານ ທອງໄມ ມຸນທະໄສ ເພັດໂຊກໄຊທະວີຊັບ 56 ທ່ານ ພອນສະຫວັນ ດານີວົງ ເນາະ ເພັດຄູນຊັບ 57 ເນາະ ນາງ ສີສະຫວັນ ອັກຄະວົງ ເພັດຄູນຊັບຄືກັນເນາະ ແລ້ວກໍມີຄະນະບໍລິຫານເຮົາເນາະ ທີ່ຂຽນລາຍຊື່ມານີ້ກໍຢູ່ໃນເຈັດທ່ານເນາະ ໃນເຈັດທ່ານນີ້ແຫຼະທີ່ຂຽນລາຍຊື່ ແຕ່ວ່າລວມກັນແລ້ວເນາະ ຜູ້ເກົ່າກັບຜູ້ໃໝ່ ເອົາງ່າຍຊະເນາະ ກໍຄືກັບຂອງອັນນັ້ນ ຂອງເພັດໃຈເກີນຮ້ອຍ ບວກອີກສີ່ທ່ານເນາະ ບວກອີກສີ່ທ່ານ ເປັນ ແມ່ນໆ ບໍ່ທັນໄດ້ມີລາຍຊື່ເຂົ້າ ແຕ່ວ່າບວກເຂົ້າສີ່ທ່ານ ລວມເຖິງຄະນະບໍລິຫານກັບລາຍຊື່ເຂົ້າມາໃໝ່ນີ້ເນາະ 68 ທ່ານ ຕອນນີ້ 68 ທ່ານ ຍັງເຫຼືອ 12 ທ່ານ ທີ່ຈະຄົບ 80 ເນາະ ຄົບ 80 ແມ່ນ ເອົາໄປຫາເຈັດທ່ານທີ່ມີລາຍຊື່ນະ ຍັງ 12 ຕອນນີ້ ແຕ່ວ່າຜູ້ໃດຊິເພີ່ມເນາະ ໃນ 12 ທ່ານນີ້ວ່າ ຫາເຂົ້າມາເພີ່ມໄດ້ເນາະ ບໍ່ແຍກວ່າທີມໃດເນາະ ແລ້ວແຕ່ໃຜມາກ່ອນກໍຖືວ່າໄດ້ໄປຕາມລາຍຊື່ເນາະ ຕາມລາຍຊື່ ຄົນນອກກໍຍັງກໍໄດ້ບໍ່ອາຈານ? ໄດ້ ໄດ້ ໄດ້ເບິດແມ່ນ ຄົນທີ່ໄປນີ້ເຂົາສາມາດຊື້ ຄົນທີ່ໄປເນາະ ເຮົາສາມາດລັອກຊື່ເຂົານີ້ ໝາຍວ່າຄົນໄປນຳຊັບແມ່ນສາມາດຊື້ສາມຕາໄດ້ສອງທີ່ນັ່ງເບິດທຸກຄົນເລີຍ ຖ້າເຂົາຊື້ ຄວາມໝາຍຖ້າເຂົາຊື້ນະ ຄວາມໝາຍນະ ແມ່ນໃຫ້ໂປນີ້ເລີຍຂອງເຂົາຫັ້ນ ສາມຕັນ 2 ກິໂລ. ແມ່ນ 3 ຕັນ ໄປມາເຊໂນ ແມ່ນ ເອົາເບິດໄປນຳຊ້ຳນີ້ 3 ຕັນ 2 ທີ່ນັ່ງໃຫ້ເບິດ ສະແດງວ່າລັອດປຸຍເຂົ້າມາ ເຮົາຢາກສັ່ງກັນໄປ ເຮົາສາມາດລົງ 3 ຕັນ 2 ທີ່ໄດ້ເບິດໂລດ. ເອົາງ່າຍເນາະ ນີ້ເອົາຊີ້ຊະ ໃນຄົນ 80 ຄົນໃນຕອນນີ້ເນາະ ລວມເຖິງຄະນະບໍລິຫານແລ້ວນີ້ ໃນ 80 ຄົນນີ້ນະ ຖ້າວ່າຫຼັງຈາກຈົບນີ້ໄປເນາະ ສາມາດຊື້ໂປທ່ຽວໄດ້ 3 ຕັນ 2 ທີ່ນັ່ງໄປພັດທະຍາໄດ້ເລີຍເນາະ 3 ຕັນ 2 ທີ່ນັ່ງ ທີ່ມີໃນຊື່ ໃຜຊິຊື້ເທົ່າໃດ? ເອົາ 30 ຕັນ 20 ທີ່ນັ່ງ. ເນາະ. ລົງສີ່ຍັງສອງນີ້. ເອົາ 20. ຈັດເຂົ້າໂລດ ຜູ້ໃດມີໃນຊື່ແລ້ວກໍຖືວ່າຜ່ານ ທີ່ຜ່ານໂປນີ້ ສາມາດຊື້ໄດ້. ແມ່ນ ໄດ້ 20 ທີ່ນັ່ງເດີ ຊິໄດ້ບັດໜຶ່ງ ຫາໄດ້ບັດໜຶ່ງເດີ ທີມງານໄດ້ບັດໜຶ່ງເດີ. ໃກ້ຊິຄົບບັດແລ້ວເນາະ ໃກ້ຊິຄົບບັດ ເອົາ ສຳຮອດມື້ໜ້າຈະຄົບກໍມີເນາະ ສຳບັດໜຶ່ງຫັ້ນນະ. ໄດ້ ໄດ້ ຄົບຢູ່. ທີມເພັດ ເພັດແຜ່ນດິນເພິ່ນ ເພັດແກ້ວມັງກອນເພິ່ນ ແລ້ວກໍນີ້ແຫຼະ ໃນສາຍຂອງເພິ່ນ ອາດຈະລວມກັນ ອາດຈະເຕັມບັດໜຶ່ງ. ບັດໜຶ່ງ ເພັດແຜ່ນດິນ ແກ້ວມັງກອນນີ້ແຫຼະ ເຕັມບັດໜຶ່ງ. ບັດໜຶ່ງ ໃຫ້ໄດ້ບັດໜຶ່ງ. ໃສ່ເຕັມ. ເອີ 30 ຕັນເນາະ ຢ່າວ່າເດ້. ບໍ່ມີຄົນຢູ່ໄປເສີມອີກຫຼາຍ. ມີແຕ່ສະຫຼຸບໃຫ້ຕື່ມເນາະ ສະຫຼຸບໃຫ້ຕື່ມ ຫຼັງຈາກທີ່ເຮົາເລີ່ມນີ້ໄປວ່າສະຫະພາບຈິມເມືອງເທື່ອ ປະສານກັນໄດ້ ປະສານ ມີຜູ້ຢາກໄປຫຍັງກໍຈຶ່ງແຈ້ງເຂົ້າມາຢູ່ໃນກຸ່ມເຮົາ ຂຽນໃນກຸ່ມໂລດ ຂຽນໃນກຸ່ມແລ້ວກໍຂຽນວ່າທີມໃສ່ນຳເດີ ຂຽນຊື່ນາມສະກຸນແລ້ວກໍໃສ່ທີມນຳ ທີມໃດທີມໃດບໍ່ໄດ້ ເຂົາຊິເອົາເຂົ້າໃນທີມຕົວນີ້ ວ່າເປັນທີມເພັດໃດຫັ້ນນະ ມັນຈັ່ງຊິລາຍລະອຽດຊັດເຈນວ່າເພັດໃດເພີ່ມອີກຫັ້ນນະ ເຮົາກໍຢາກຮູ້ວ່າເພັດໃດເພີ່ມຫັ້ນເນາະ. ຕົວນີ້ ໂຕຈ່າຍເງິນປັ້ນຜູ້ນຳປີ 125 ໂຕວັນທີ 8 ນະ ອັນນີ້ແມ່ນເຮົາຊິໃສ່ຊອງໃຫ້ຢູ່ນຳຊັບເລີຍ. ເອົາ ແມ່ນປະ? ແຕ່ວ່າມັນຊິມີຄົນນີ້ໄດ້ໄປຍື່ນ ແຕ່ມັນບໍ່ຜ່ານເງື່ອນໄຂ ມັນມີເດ້ ບໍ່ຜ່ານນີ້ເຮົາບໍ່ໄດ້ຈ່າຍເດີ. ຄວາມໝາຍກໍຄືມັນມີບໍ່ຜ່ານ. ຕົວນີ້ເຮົາໄດ້ແຈ້ງເບື້ອງຕົ້ນແລ້ວເດ້. ແມ່ນໆ ບໍ່ຜ່ານແມ່ນບໍ່ຈ່າຍ ຄືໃຫ້ໄປຍື່ນໄປແຕ່ບໍ່ໄດ້ຈ່າຍ ຕົວແດງໆ not pass not pass ນີ້ນະ ມັນບໍ່ຜ່ານເງື່ອນໄຂ ແຕ່ເຮົາເຮັດໃຫ້ໄປກ່ອນຊື່ໆ. ແຕ່ຕົວຂຽວໆນີ້ຜ່ານ ໝາຍວ່າບໍ່ໄດ້ຂຶ້ນກັບທີມ ຕົວຜ່ານຂຽວໆນີ້ແມ່ນເຮົາໃສ່ຊອງເພິ່ນໃຫ້ ຄືເຮົາປັ້ນຕຳແໜ່ງໃດກໍໄດ້ຕາມນັ້ນແຫຼະ ທັງຕຳແໜ່ງ VIP ກໍໄດ້ 120 ນະ ຕຳແໜ່ງ VIP ໄດ້ 100 ຊຸບເປີໄດ້ 120 ຕາມທີ່ເຮົາຮັບໃບຍື່ນຫັ້ນ ເຫັນບໍ່? ໃບຍື່ນຖ້າບໍ່ມາຄົບ 14 ຂຶ້ນບໍ່ໄດ້ ສະແດງວ່າເພື່ອບໍ່ໃຫ້ມີຂອງຂາດ ຄືລົບເຖິງລະບົບນີ້ ຄັນນັ້ນມັນຊິຂາດໃນລະບົບໄວ້ບໍ່ໄດ້ເນາະ. ອັນນີ້ມັນຊິມອບຢູ່ນຳຊັບເດີ ເງິນບໍ່ຫຼາຍດອກ ກະພໍໄດ້ເປັນພາບບໍລິສັດນຳ ເຮົາກໍຫາເງິນຫັ້ນ. ເອີ ທີ່ຈິງເງິນມັນກໍບໍ່ສຳຄັນເນາະ ສຳຄັນກໍເລື່ອງບົດບາດຕົວເອງນີ້ແຫຼະ ທີ່ສ້າງຄົນອື່ນຂຶ້ນມາໄດ້ເນາະ. ເຮົາສ້າງຄົນຂຶ້ນມານີ້ ມັນກໍເປັນຕົວສຳຄັນຕົວນັ້ນແຫຼະ. ເອົາເງິນນຳຮ້ອຍຊິມີຫຍັງຊົ່ວ ແຕ່ວ່າໄດ້ສ້າງຂຶ້ນມາເດ້ ແຕ່ວ່າເປັນພູມໃຈແບບນັ້ນ. ດຽວຊິແຈ້ງໃຫ້ຟັງກ່ອນເດີນີ້ ເພັດພູນທະວີຊັບນີ້ຜ່ານ ແລ້ວເພັດພູນທະວີຊັບ ເພັດພູນທະວີຊັບ ເອີຍ ດຽວກ່ອນ ບໍ່ແມ່ນ ມັນຊິມີເພັດພູນທະວີຊັບ ເດີ ຜ່ານແວວມະນີນີ້ຜ່ານ ສະແດງວ່າຄັນຜ່ານນີ້ສະແດງວ່າເຮົາໃສ່ຊອງໃຫ້ເຈົ້າຂອງທີມເພິ່ນນະ. ເພັດຈະເລີນຊັບນີ້ກໍຜ່ານ ມີຂັນຄຳ ມີສາຍພອນ ມີມິນຕາ ນີ້ ອັນນີ້ຜ່ານນີ້ ແລ້ວກໍບຸນ ເພິ່ນເພັດເກົ້າໄກ່ ມີບຸນປອນ ມີອັນນັ້ນ ວາສະນາ ແກ້ວຕາ ມີວັນສີ ພູມສະຫວັດ ອັນນີ້ຜ່ານນີ້ ອັນນີ້ຜ່ານ ສະແດງວ່າກໍຊິພໍໄດ້ ມັນຍັງ ເປັນຫຍັງຄືໝໍຢູ່ ຄົນທີ່ຕົກຊື່ເບຍນີ້ ເອີ ມັນມີເພັດທະວີຊັບ ເພັດທະວີຊັບນີ້ກໍຜ່ານແຕ່ບໍ່ໄດ້ຈ່າຍ ຂຶ້ນກັບເພັດຂອງລາວນີ້ ມີກັບເຜືອປະທານ ເພັດຈະເລີນຊັບນີ້ກໍມີອີກຄົນໜຶ່ງ ນາງໄຊ ໄຊຊະນະ ເພັດພູນທະວີຊັບຜ່ານຄົນດຽວເລີຍເດີ ຜ່ານແວວມະນີ ແກ້ວຕາ ໝາຍຄວາມວ່າທີ່ວ່າຜ່ານຮັບໃບຍື່ນຫັ້ນນະ ຕົວອື່ນນີ້ຄັນມັນບໍ່ຜ່ານ ແລ້ວມາເບິ່ງວ່າເປັນຫຍັງຄືບໍ່ຜ່ານ ຄືຢ່າງດວງຈັນ ສີສະອາດນີ້ ໃຫຍ່ໄຊຍະວົງນີ້ໄດ້ຮັບໃບຍື່ນແມ່ນບໍ່? ແຕ່ວ່າມັນຂຽນວ່າບໍ່ຜ່ານຍ້ອນຫຍັງ? ບາງທີນີ້ມັນມີກຽດນີ້ກໍຄືຕຳແໜ່ງມັນບໍ່ຖືກອັບ ແມ່ເຂົາຢາກໄດ້ ແມ່ກໍຕ້ອງມາເຄຍ ແລ້ວແມ່ໄປແຈ້ງຜູ້ຈັດການອັບ ກໍຜ່ານຄືກັນ. ບໍ່ແມ່ນວ່າຖິ້ມເລີຍເດ້ ແມ່ຕ້ອງມາກວດຄືນເຂົ້າໃໝ່ນະ ແຕ່ວ່າລະບົບມັນຊິແຈ້ງແດງດຳ ແດງຂຽວໄປເລີຍຊີ້ນະ ເຂົາຕ້ອງມາແກ້ ແກ້ຈັ່ງໃດມັນຊິຜ່ານຈັ່ງຊີ້ນະ ເພື່ອເອົາເງິນເຮົາກໍມາເບິ່ງເດີ ບໍ່ແມ່ນປ່ອຍເລີຍ ດຽວຮຽນຮູ້ໄປຄືກັນ ລະບົບເຮົາມັນຊິຍາກກວ່າຄົນອື່ນ ເພາະວ່າເຮົາມັນຊິໃຫຍ່ກວ່າຄົນອື່ນເດ້ ມັນຕ້ອງຍາກ ຄັນມັນງ່າຍສະແດງວ່າມັນບໍ່ໃຫຍ່ ປະມານນັ້ນ. ມີແຕ່ເຊັກຄືນເນາະ ວ່າທີມຜູ້ໃດທີ່ວ່າມາໄດ້ຮັບໃບຢັ້ງຢືນເນາະ ທີ່ວ່າຜ່ານນັ້ນແຫຼະເນາະ ຈື່ຢູ່ທີ່ວ່າໃຜ ໃຜແດ່ ເປັນຜູ້ໃດແດ່ ຈັ່ງໃດແດ່ ຄືຢູ່ທີ່ທີມຕົວເອງ. ຕ້ອງໄປກວດຄືນເນາະ ວ່າທີມຕົວເອງໄດ້ຮັບແລ້ວມັນມີອີ່ຫຍັງແດ່ນະເນາະ. ເພາະວ່າຊິໃຫ້ເຮົາເຊັກໃຫ້ຈົນເບິດ ມັນເປັນໄປບໍ່ໄດ້ ມັນຫຼາຍ. ນີ້ວ່າຊ່ຳນີ້ໄດ໋ນີ້ ທີ່ຕໍ່ໄປເດີ ວ່າທີມໜຶ່ງ 50 ຄົນຈັ່ງຊີ້ ມັນຊິທິບບາດນີ້ ໄປກວດຄືນແຕ່ລະຫັດອີກ ແມ່ນວ່າຊິເບິ່ງຊື່ໆ ແລ້ວກໍແລ້ວ ແລ້ວມັນເບິ່ງໄປເບິ່ງໜ້າຫັດອີກເນາະ. ຕົວນັ້ນນະ ມີແຕ່ວ່າສຳຄັນແມ່ນທີມໃຜເອົາມາ ແລ້ວກໍໄດ້ຈັກຄົນຜ່ານຈັ່ງຊີ້ນະ. ຄືຕົວຢ່າງຄືທີມຂ້າພະເຈົ້າວ່າຫ້າຄົນຜ່ານ ຂ້າພະເຈົ້າໄປກວດຫ້າຄົນກໍຜ່ານ ໂອເຄລະ ກໍມີແຈ້ງເພິ່ນກໍກວດຜ່ານ ແສດງວ່າໄປສອບໄດ້ຫ້າຄົນ ແລ້ວບໍ່ສົນກັບທີມອື່ນ ຈະເຂົ້າມາກໍແລ້ວແຕ່ຂອງເຂົາ. ສະນັ້ນເອົາຂອງຕົວເອງເປັນຫຼັກ ບໍ່ຕ້ອງວຸ່ນວາຍກັບຜູ້ອື່ນເນາະ. ເອົາຂອງຕົວເອງນີ້ເປັນຫຼັກ ແລ້ວກໍຮັບຜິດຊອບໄປ ດູແລໄປ. ຕົວນັ້ນຖືວ່າເປັນສຳຄັນວ່າຊະ. ຊຸມອື່ນຊິຮັບແລ້ວ ສົມມຸດວ່າເຂົາໄດ້ຮັບ ອ້າວ ເຂົາຄືໄດ້ເງິນ ຄືບໍ່ໄດ້ເງິນ ບໍ່ກ່ຽວກັນ ແລ້ວແຕ່ເຂົາ ເຂົາໄປເຈລະຈາກັນເອງກັບຜູ້ຮັບຜິດຊອບ. ເຮົາເຈລະຈາແຕ່ຫ້າຄົນທີ່ເຮົາຮູ້ຈັກວ່າເຮົາຜ່ານແລ້ວນະ. ຕົວນີ້ສະແດງວ່າເຮົາເປັນຫຼັກເນາະ. ແລ້ວກໍມື້ໄປນຳຊັບເນາະ ເພິ່ນຈະໄດ້ຈ່າຍເປັນຊອງໃຫ້ ເປັນຮັບບົນເວທີທີ່ວ່າປັນຜູ້ນຳເນາະ ປັນຜູ້ນຳຈາກຕຳແໜ່ງໃດ ຕຳແໜ່ງ VIP ຂຶ້ນເປັນຊຸບເປີ ຈາກຊຸບເປີກໍເປັນຫົວໜ້າກຸ່ມເລເດີບໍ ເປັນເສື້ອດຳຈັ່ງຊີ້ເນາະ. ແຕ່ວ່າກໍເບິ່ງຕາມຫັ້ນວ່າໃຜ ສ່ວນມີສາມຄົນ ວ່າຜ່ານສາມຄົນ ສາມສີເສື້ອບໍ ຊີ້ ຄັນສາມສີເສື້ອກໍຕາມຫັ້ນລະຄັບ. ຍ້ອນຜ່ານເນາະ 100 120 ຊີ້ເນາະ 100 120 ຊີ້ນະ ມັນກໍມີຂັ້ນຂອງມັນເນາະ ທີ່ເຮົາຈະໄດ້ຮັບ. ຕົວນີ້ມີແຕ່ວ່າລາຍລະອຽດກໍເຊັກໃຫ້ຕື່ມເນາະ ເຊັກໃຫ້ຕື່ມ. ແລ້ວກໍຕົວລາຍຊື່ນີ້ແຫຼະ ຈະແຈ້ງຕື່ມເນາະ ກໍຄືຜູ້ໃດທີ່ຈະເພີ່ມເຂົ້າເນາະ ໃຫ້ເອົາລົງໃນກຸ່ມເນາະ ແລ້ວກໍໃສ່ຊື່ເພຈທາງຫຼັງວ່າເພຈຫຍັງ ເພີ່ມເຂົ້າມາອີກ ຊື່ນາມສະກຸນອີກເນາະ ຊື່ນາມສະກຸນຈັ່ງໃດຈັ່ງໃດເຂົ້າໄປລາຍລະອຽດຕື່ມ ເພາະເຮົາຈະໄດ້ເອົາເຂົ້າໄປເຮັດອີກເທື່ອໜຶ່ງ ເປັນລາຍລະອຽດ ຊິເປັນລາຍລັກອັກສອນໃຫ້ມາທາງປະທານເພິ່ນລະບຸໃຫ້ຊັດເຈນ. ແລ້ວກະຊຸດພີ່ລ້ຽງເນາະ ຊຸດພີ່ລ້ຽງຫ້າທ່ານເນາະ ຫ້າທ່ານນີ້ໃສ່ສີຫຍັງເນາະ? ຜ່ານມາເຮົາໃສ່ສີຫຍັງ? ສີດຳບໍ? ສີດຳ. ເອົາສີດຳຄືເກົ່າບໍ? ບັດນີ້ມັນ ສີດຳເຂົາບໍ່ມີ ມີແຕ່ວ່າເອົາສີອັນນີ້ ສີບົວກັບສີຂະໝິ້ນ ບົວກັບເຮົາໄປ ຖ້າເປັນຫົວໜ້າທີມເສື້ອເຂົາເອງ ຫົວໜ້າ ເສື້ອທີມຕົວເອງແລ້ວ ສີມັນ ບໍ່ ສີພີ່ລ້ຽງມັນຕ້ອງຄືກັນເດ້. ແມ່ນ ມັນຕ້ອງມີເສື້ອຄືກັນ. ເສື້ອນີ້ກໍມີບໍ່? ເສື້ອເທິງ ເທິງໃນ ຈະບໍ່ມີສີດຳ ເທິງໃນມີບໍ່? ເທິງໃນເຂົາມີຕົວນີ້ກໍສີບົວ ພວກຊິເປັນ ເພາະມັນມີຫ້າຄົນນີ້ ມີເສື້ອຂະໜາດເທົ່າໃດເນາະ? ມີເສື້ອສະມາຄົມກັບເສື້ອສີບົວເນາະ. ມີ ນີ້ແຫຼະນີ້ ທັງອາຈານຄັນຄຳ ອາຈານສາຍພອນ ນີ້ນະ ກັບສີບົວ ໄປເບິ່ງນະ ແຕ່ຄັນວ່າເຮົາໃສ່ສອງເບີ ໃສ່ຕົວດຽວ ຫຼືວ່າໃສ່ສອງໂຕ? ມີອາຈານສາຍພອນ ອາຈານຄັນຄຳ ແລ້ວກະອາຈານແກ້ວ ແຕ່ເບີ L ແກ້ວສີສຸກ ເບີ L ໃສ່ ເນາະ ແລ້ວກະອາຈານບຸກປະເສີດ ແລ້ວກະແກ້ວໃຈ ເທົ່ານັ້ນແຫຼະ ໝູ່ນ້ອຍເຂົາກໍດີ ເບິ່ງ ຊິໃສ່ ໄປເບິ່ງເສື້ອອັນນັ້ນ ໂຕສະຫະກອນເຮົາໃສ່ຫວຽດນາມໄດ້ ບໍ່ໄດ້ ມີແຕ່ໂຕນ້ອຍ ໆ ນ້ອຍບໍ່? ມັນມີໂຕນ້ອຍໆ ແມ່ຍັງຊຸບບໍ່ເຂົ້າ ເສື້ອຄໍ ເສື້ອຄໍ ເສື້ອ ບໍ່ໄດ້ ເສື້ອນີ້ແຫຼະ ແມ່ນ ຊຸບບໍ່ເຂົ້າດອກຈ້າ ແມ່ນ ມັນມີໂຕນ້ອຍໆ ຖ້າລຸ້ນນີ້ ລຸ້ນນີ້ ເສື້ອມີຄໍເນາະ ເສື້ອມີຄໍ ໂຕລຸ້ນສະຫະກອນນີ້ເດ້ ມັນບໍ່ມີໂຕໃຫຍ່ ໂຕໃຫຍ່ສະຫຼອດ. ບໍ່ ໂຕອັນນີ້ ໂຕໃໝ່ນີ້ເດ້ ໂຕໃໝ່ ໂຕສີຂາວ ເຮົາເອົາມາໜຶ່ງ ເຮົາໄປຫວຽດມາ ມັນບໍ່ມີໂຕໃຫຍ່ ມັນມີແຕ່ໂຕນ້ອຍໆ ເບີ S ເບີ M ມັນມີແຕ່ໂຕນ້ອຍໆ ສີຂາວ.